ສະບາຍດີພີ່ນ້ອງສູ່ຜູ້ສູ່ຄົນ ບັດນີ້ຊິມາອັນນະພີ່ນ້ອງ ແກງໜໍ່ໄມ້ອີ່ຫຍັງ ໜໍ່ໄມ້ຊື້ມາວານນີ້ ອັນນີ້ຕົວໜໍ່ໄມ້ແຊບນີ້ ດົນຫຼາຍມັນຊິເນົ່າເນາະ. ແມ່ແອນ ນິໄສບໍ່ດີພີ່ນ້ອງເອີຍ ທ້າວອໍໂຕ້ ເຫັນບໍ່ ເຫັນບໍ່ ຢ່າເຮັດ ແມ່ເວົ້ານີ້ ແມ່ຕີເຈັບໃດ ຕີມາແຕ່ວຽກ ອົ້ນກໍມາຫາສາວນ້ອຍເດ້ພີ່ນ້ອງ ໃຫ້ສາວນ້ອຍພາເຮັດ. ໜໍ່ອ່ອນໆ ພີ່ນ້ອງເອີຍ ຄັນປະໄວ້ດົນນີ້ເນົ່າເດ້ພີ່ນ້ອງເອີຍ. ເພິ່ນເວົ້າວ່າແກງເລີຍ ບໍ່ຕ້ອງຕົ້ມໜໍ່ໄມ້ອັນນີ້ຫັ້ນວ່າ ອ້າໂທ້ ຍັງບໍ່ໄດ້ໝາກເຂົ້າເບືອຊ້ຳເລີຍ. ສາວນ້ອຍໄປໃສລະ? ຄັກເລີຍ ຖືກສຽມສັບອັນນີ້ເນົ່າ. ສາວນ້ອຍ ເຂົ້າເບືອ ຫັ້ນເດ້ ຫັ້ນເດ້ ຫັ້ນເດ້. ອ່ອນຄັກອີ່ຫຼີໜໍ່ໄມ້ອັນນີ້. ເຫັນເຂົາເຈົ້າຂຸດເອົາຄັກໆ ໄດ້ມາໃໝ່ໆ ຫັ້ນນະພີ່ນ້ອງ ແກງຄືຊິແຊບເນາະ ໜໍ່ໄມ້ອັນນີ້ນະ. ໄວ້ມາຫ້າໜໍ່ ເຄື່ອງແກງກະຊື້ແຫຼະ. ຫວານ ແກງເລີຍ. ສະເພາະກາບມັນນີ້ກະເກືອບໂລແລ້ວ. ຫອມຫວານພຸ້ນນະ. ອັນນີ້ຫາກະໃສ່ກິນນີ້ເຫັນບໍ່? ຄົນມັນຫາຫຼາຍເຈັບ. ແລ້ວແມ່ເຮັດແລ້ວກ່ອນນີ້ລູກ. ເກັບມາ ເກັບມາ ແມ່ເຮັດໃຫ້ມາ. ເອົາ ເອົາໄປ. ຢາກໄປຫາໜໍ່ໄມ້ອັນນີ້ເນາະ. ມາບັດນີ້ມາລ້າງພີ່ນ້ອງ ລ້າງເຄື່ອງແກງ. ແມ່ນຫຍັງບາດນີ້ ອໍໂຕ້ນີ້ລະພີ່ນ້ອງເອີຍ. ອັນນີ້ນ້ຳຍານາງພີ່ນ້ອງ ເອົາອອກ ຢ່າເອົາອອກ ຢ່າເອົາເຂົ້າພີ່ນ້ອງ. ໂອ້ ຜົດຜັກເປັນຫຍັງພີ່ນ້ອງເອີຍ ແກງເລີຍເດີ ບໍ່ໄດ້ຕົ້ມນ້ຳຫຍັງ ໃສ່ນ້ຳຍານອກຍານາງແລ້ວແກງເລີຍ ໃສ່ເຫັດລົງ ເອົາ ເອົາ. ຕຳເຂົ້າເບືອໃສ່ນຳຫຼັງ. ຄັກເອົາເລີຍ. ຂ້ອຍຊິມາໃສ່ແປ້ງນົວເດີພີ່ນ້ອງເດີ. ຊິໃສ່ປາແດກ. ໃສ່ປາແດກລົງໄປ. ແຕ່ວ່າຊິເຄັມນະພີ່ນ້ອງ. ປາແດກມີໜອນມັນຈະແຊບພີ່ນ້ອງ. ໃສ່ເຂົ້າເບືອເດີບາດນີ້ພີ່ນ້ອງເອີຍ. ໃສ່ເຂົ້າເບືອລົງໄປ. ຫົດຄັກອັນນີ້ ພໍໃສ່ເຂົ້າເບືອເຂົ້າໄປແລ້ວພັດໜຽວແລ້ວບັດນີ້ ໜຽວຕຸ້ຍໆ. ໃສ່ຜັກກາດລົງໄປ. ເອົາແລ້ວແຫຼະພີ່ນ້ອງເອີຍ ຄລິບນີ້ກະລາໄປກ່ອນ ລູກກະໄຫ້ພີ່ນ້ອງເອີຍ.